ສອງ ໜຶ່ງ ໂອເຄ ວິນ. EP ທີ 9 ໃນການແຊເທັກນິກການນຳໃຊ້ອິນດິເຄເຕີຊູເປີເທຣນ ບວກກັບການບໍລິຫານການເດີນເງິນຕົວນີ້ເນາະ. ວັນນີ້ເທຣດໃນຄອມຄືເກົ່າ. ດຽວເຮົາເຂົ້າສູ່ການເທຣດຕົວຈິງນຳກັນເລີຍ. ຕອນນີ້ເຮົາກໍເຂົ້າມາຢູ່ທີ່ໜ້າກະດານເທຣດຂອງເບເທຣດຄືເກົ່າເນາະ. ເຊິ່ງໃນຮອບນີ້ເນາະ ສີພອນຈະໃຊ້ກຣາຟຂອງທອງຄຳໃນການນຳໃຊ້ອິນດິເຄເຕີຊູເປີເທຣນເນາະ. ທຶນໃນຮອບນີ້ເນາະ ບວກຈາກຮອບທີ່ແລ້ວໃນມື້ວານເນາະ ຈາກ 2,300 ປາຍໜ້ອຍໜຶ່ງເນາະ ຂຶ້ນມາ 2,366 ແລ້ວເນາະ. ວິທີເອົາອິນດິເຄເຕີອອກມາຄືເກົ່າເນາະ ຄລິກເຂົ້າໄປທີ່ FX Indicator ເນາະ ແລ້ວເລືອກເຂົ້າມາທີ່ຊູເປີເທຣນຄືເກົ່າເນາະ. ໂອເຄເນາະ ຕອນນີ້ເນາະ ອິນດິເຄເຕີເຮົາເນາະ ມັນປ່ຽນຈາກສັນຍານທີ່ວ່າເປັນສັນຍານຊື້ໃນຂາຂຶ້ນເນາະ ແບບນີ້ຄ່ອນຂ້າງວ່າງາມເລີຍເນາະ. ຖ້າວ່າຕາມໄປນີ້ ຄູນເງິນໃສ່ນີ້ ໂອກາດທຳກຳໄລໄດ້ສູງເລີຍເນາະ. ແລ້ວກໍຕອນນີ້ເນາະ ມັນປ່ຽນຈາກສັນຍານຊື້ເນາະ ມາເປັນສັນຍານຂາຍໃນຈຸດໆນີ້ເນາະ ລົງມາເນາະ ລົງມາເນາະ. ກະຊ່ວງນີ້ນີ້ກໍສາມາດທຳກຳໄລໄດ້ຄ່ອນຂ້າງໂອເຄເລີຍເນາະ. ເມື່ອພາດກໍບໍ່ພາດຫຼາຍເນາະ ເຮົາມີແຕ່ຄູນເງິນໃສ່ເອົາເນາະ. ຕອນນີ້ອິນດິເຄເຕີເຮົາຍັງເປັນສັນຍານຂາຍຢູ່ເນາະ ຍັງເປັນສັນຍານຂາຍຢູ່. ດຽວສີພອນຈະກຽມຂາຍເນາະ. ຖ້າວ່າແທ່ງນີ້ນີ້ມີການດີດຂຶ້ນປະມານນີ້ນີ້ ມັນຈະປ່ຽນຈາກສັນຍານຂາຍກັບມາເປັນສັນຍານຊື້ເນາະ. ດຽວເຮົາມາເບິ່ງອໍເດີນີ້ເນາະ ອໍເດີນີ້ຈັດໄປທີ່ 20 ຄືເກົ່າເນາະ ຕາມການເດີນເງິນຂອງເຮົາເນາະ. ຕອນນີ້ອິນດິເຄເຕີເຮົາຍັງບໍ່ປ່ຽນສັນຍານເດີ. ຖ້າຍັງບໍ່ປ່ຽນສັນຍານເນາະ ສີພອນຈະກຽມທີ່ອໍເດີເຊລເນາະ ຫຼືວ່າອໍເດີຂາຍ. ໄມ້ນີ້ຈັດໄປທີ່ອໍເດີຂາຍເລີຍເນາະ. ໂອເຄ ໄມ້ນີ້ຂາຍໄປແລ້ວເນາະ. ມາເບິ່ງນຳກັນວ່າອໍເດີນີ້ຈະສາມາດລົງມາປິດຂາຍໄດ້ບໍ່ເນາະ. ດຽວມາເບິ່ງນຳກັນ. ຖ້າປິດອໍເດີດຽວໄດ້ເນາະ ກໍຄືຢຸດເລີຍເນາະ. ຄັນວ່າປິດບໍ່ໄດ້ກໍໄດ້ຄູນເງິນຄືເກົ່າເນາະ. ດຽວມາເບິ່ງນຳກັນເລີຍເນາະ. ມາເບິ່ງນຳກັນເລີຍວ່າອໍເດີນີ້ຈະສາມາດລົງມາໄດ້ບໍ່. ໂອ້ ຕອນນີ້ລົງມາງາມໆເນາະທຸກຄົນເນາະ. ຕອນນີ້ລົງມາແບບຍາວໆເລີຍ. ແບບນີ້ໜ້າຈະບໍ່ມີບັນຫາເນາະ. ເຫຼືອ 3 ວິ ສອງ ໜຶ່ງ ໂອເຄ ວິນງາມໆເນາະທຸກຄົນເນາະ ວິນງາມໆ. ໂອເຄ ດຽວເຮົາເຂົ້າໄປເບິ່ງປະຫວັດເລີຍເນາະ ປະຫວັດການເທຣດ. ມື້ນີ້ເນາະ ອັດຕາຊະນະງາມໆເນາະ 100 ກຳໄລຢູ່ທີ່ 19 ເນາະ 19 ຫຼຽນເນາະ. ວອລຸມ ປະລິມານການເທຣດ 20 ຫຼືວ່າອໍເດີທີ່ 20 ຫຼຽນ ເຮົາອອກໄປເມື່ອກີ້ເນາະ. ດຽວມາເບິ່ງປະຫວັດໃນທຸກໆ EP ລວມກັນເນາະ ຕັ້ງແຕ່ EP 1 ຮອດ EP ທີ 9 ນີ້ເນາະ. ເຮົາເລີ່ມວັນທີ 25 ເນາະ ເຮົາຈະເລືອກວັນທີ 25 ເນາະ ແລ້ວກໍຄລິກດຳເນີນການຕົວນີ້ເນາະ. ໂອເຄເນາະ ອັນນີ້ກໍຈະເປັນປະຫວັດເນາະ ປະຫວັດການເທຣດເຮົາເນາະ ຫຼາຍອໍເດີເຕີບເນາະ. ອັດຕາຊະນະເນາະ ຈາກ 69 ຂຶ້ນມາ 71 ແລ້ວເນາະ 71.42 ເນາະ ກຳໄລຢູ່ທີ່ 208.75 ເນາະ. ອັນນີ້ຈະເປັນປະລິມານການເທຣດເນາະ ເຊິ່ງໃນຊາເລັນການແຊເທັກນິກການນຳໃຊ້ອິນດິເຄເຕີຊູເປີເທຣນນີ້ເນາະ ສີພອນຕັ້ງເປົ້າກຳໄລຢູ່ທີ່ 500 ຫຼຽນເນາະ. ຖ້າມື້ໃດທີ່ຊາເລັນຂອງເຮົາເນາະ ກຳໄລຮອດ 500 ຫຼຽນ ສີພອນຈະຢຸດການແຊເນາະ ການແຊການເກັບມື້ລະໜ້ອຍເນາະ ແລ້ວສີພອນຈະມາແຊການເກັບກຳໄລແບບຫຼາຍໆເນາະ ເປັນ 10% ຫຼືວ່າຫຼາຍໆເປີເຊັນຈາກຕົ້ນທຶນຕົວນີ້ເນາະ. ອັນນີ້ສີພອນເກັບພຽງ 1% ເນາະ 1% ເນາະ. ສີພອນຈະຂະຫຍັບຈາກ 1% ມາເປັນ 2 ຫຼືວ່າ 3% ເນາະ ຈາກຕົ້ນທຶນທີ່ມີເນາະ. ຕອນນີ້ເຮົາຈະເກັບແບບມີລະບຽບຕົວນີ້ໄປກ່ອນເນາະ ຈົນເຖິງເປົ້າໝາຍກຳໄລຢູ່ທີ່ 500 ຫຼຽນເນາະ. ຕອນນີ້ເຮົາຜ່ານມາ 9 EP ແລ້ວເນາະ ກຳໄລຢູ່ທີ່ 200 ເນາະ ໜ້າຈະອີກປະມານຫຼາຍມື້ເຕີບເນາະ ຈຶ່ງຈະຮອດເປົ້າສຳລັບພອດການເກັບກຳໄລແບບມີລະບຽບເນາະ ໃນການແຊເທັກນິກອິນດິເຄເຕີຊູເປີເທຣນເນາະ. ໂອເຄເນາະ ສຳລັບຄລິບນີ້ກໍຈະມີປະມານນີ້ເນາະທຸກຄົນເນາະ. ທ້າຍນີ້ເນາະ ທຸກໆການລົງທຶນມີຄວາມສ່ຽງ ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ກໍບໍ່ຄວນເຂົ້າມາໃນວົງການນີ້ເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ກໍສາມາດເຂົ້າມາສຶກສາຮຽນຮູ້ນຳກັນໄດ້ເນາະ. ສຳລັບຄລິບນີ້ ບາຍບາຍ.